ະບາຍດີ, ຂ້າພະເຈົ້າຊື່ ທອງໄມ້ ນົນທະໄຊ ເນາະ, ເປັນໜຶ່ງໃນຄະນະບໍລິຫານຂອງບໍລິສັດພາສໂກລາວເນາະ. ຄືທີມງານຂອງຂ້າພະເຈົ້າເນາະ, ຊື່ທີມງານວ່າ ເພັດໂຊກໄຊ ທະວີສັກເນາະ, ມີຜູ້ທີ່ຢູ່ໃນໜ່ວຍງານບໍລິຫານຂອງເຮົາຢູ່ຫ້າທ່ານເນາະ, ແຕ່ວ່າມື້ນີ້ຊິມາຕັ້ງແຕ່ທ່ານໜຶ່ງ ເພາະວ່າສ່ວນໜຶ່ງກໍຊິຢູ່ທາງລຸ່ມແດ່ ຮັບແຂກແດ່ເນາະ, ກໍເລີຍບໍ່ໄດ້ເຂົ້າມາຮ່ວມ ທີ່ເອົາຕັ້ງແຕ່ສອງທ່ານທີ່ວ່າເຮົາຈະມາສຳພາດກັບມື້ນີ້ເນາະ. ຄືທີມງານຂອງເຮົາເນາະ ຈະມີການເບິ່ງແຍງລູກຄ້າ ກໍຄືໂດຍການເບິ່ງໃນອົງການຈັດຕັ້ງຂອງເຮົາ ມີການປະສານແຄ່ໃສ່ກັບຄະນະກຳມະການໃນເຂດທ້ອງທີ່ເຮົາ ກ່ອນທີ່ເຮົາຈະລົງພື້ນທີ່ເນາະ, ລົງໄປແຕ່ລະບ້ານໃນເຂດທີ່ເຮົາຮັບຜິດຊອບເນາະ, ບໍ່ວ່າຈະເປັນແຕ່ລະເມືອງ ຄືຂ້າພະເຈົ້າກໍຮັບຜິດຊອບຢູ່ສອງເມືອງເນາະ, ຄືເມືອງໂພນທອງໃນເຂດນາປີເນາະ, ແລະ ນອກຈາກນັ້ນກໍຍັງມີເມືອງປາກຊ່ອງຢູ່ກຸ່ມ 7 ເນາະ, ນອກຈາກນັ້ນກໍມີກຸ່ມ 3 ນຳເນາະ ທີ່ວ່າທາງຂ້າພະເຈົ້າໄດ້ຮັບຜິດຊອບເນາະ. ໂດຍການເຮົາລົງວຽກແຕ່ລະເທື່ອ ເຮົາຈະມີການປະສານທາງບ້ານກ່ອນເນາະ ກ່ອນຈະລົງ ແລ້ວກໍເຮົາລົງເຜີຍແຜ່ຕາມບ້ານ ແຕ່ລະບ້ານທີ່ເຮົາໄດ້ປະສານສົມທົບໄປຍື່ນໜັງສືວ່າຊັ້ນເນາະ, ແລ້ວເຮົາຈຶ່ງໄດ້ລົງໃຫ້ຄວາມຮູ້ໃນແຕ່ລະບ້ານ. ນອກຈາກນັ້ນກໍຍັງມີການຕິດຕາມນຳລູກຄ້າທີ່ວ່າເພິ່ນໃຊ້ປຸ໋ຍເຮົາແລ້ວນຳລົງໄປສຳພາດຄວາມເປັນໄປເປັນມາຂອງສວນ, ຄວາມແຕກຕ່າງຂອງສວນທີ່ບໍ່ທັນໃຊ້ ທີ່ເປີດໃຈໃຊ້ ແລ້ວກະລູກຄ້າທີ່ວ່າໃຊ້ແລ້ວ ແລ້ວຜົນຕອບຮັບເປັນແບບໃດເນາະ, ເຮົາຈະມີການຕິດຕາມແບບນັ້ນເນາະ. ນອກຈາກນັ້ນແລ້ວ ເຮົາກໍຍັງມີການນຳພາສະມາຊິກຂອງເຮົາທີ່ວ່າຢູ່ໃນອົງກອນຂອງເຮົາໄປທ່ອງທ່ຽວເນາະ, ຄືຫວ່າງລ່າສຸດນີ້ເຮົາກໍໄປທາງຊຽງໃໝ່ເນາະ ແລ້ວກະຂອນແກ່ນເນາະ ເຮົາໄປທ່ຽວເນາະ, ແລ້ວກະຍັງມີເດືອນ 4 ເຮົາກໍຈະໄປທ່ຽວຢູ່ທີ່ລ່ອງເຮືອແພເຈົ້າພະຍາເນາະ, ຈະໄປລ່ອງເຮືອ. ແລ້ວກໍບໍລິສັດພາສໂກລາວເຮົາຈະພາທ່ຽວ ເວົ້າງ່າຍໆວ່າ ກໍຄືຊື້ທ່ຽວແຖມປຸ໋ຍ ຄືເພິ່ນວ່າເນາະ, ນອກຈາກໄດ້ຊື້ໄດ້ທ່ຽວແລ້ວ ເຮົາກໍຍັງໄດ້ປຸ໋ຍໄປໃຊ້ເນາະ, ບໍ່ໄດ້ມີຫຍັງເສຍຫາຍ ເພາະວ່າທຸລະກິດເຮົາຈະເຮັດເນັ້ນໜັກກໍຄືນຳພາສະມາຊິກທ່ອງທ່ຽວເນາະ, ຈະເປັນແບບນີ້ເນາະ.